ກະຢ່າ ໂຈມໄດ້ບໍ່? ໄດ້. ລອງເບິ່ງເອົາ. ລອງແຮງກໍເດີ. ລອງແຮງເບິ່ງ ຄັນບໍ່ໄດ້ເດ້ໃຫ້ນ້ອງ. ໂອ້ຍ ຮະ? ບໍ່ໄດ້ກິນແລ້ວນະ ຄັນບໍ່ໄດ້. ຮະ? ໂອ້ ພຸ້ນນະ ງາມບໍ່? ສີບໍ່ຂອງເຈົ້າ? ຂອງເຈົ້າເປັນເຂົ້າເມັດປ້ອມເດ້. ເຈົ້າໃຫ້ເພິ່ນເດີ ເງິນເດີ. ໂດຍ. ແມ່ບຸນສີເອົາໃຫ້ເຈົ້າໄວ້ ໃຫ້ເພິ່ນແລ້ວ ຄັນເພິ່ນແລ້ວບໍ່ແລງກະເຈົ້າຈ່າຍໃຫ້ເພິ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫຼາຍໆເດີ ແມ່ບຸນສີ ທີ່ໃຫ້ຂອບຄຸນລູກ ຂອບໃຈຫຼາຍໆ. ເອົ້າ ເຈົ້າຢາກຮູ້ບໍ່ວ່າເຮືອນເຈົ້ານີ້ ເພິ່ນເຮັດເບິດຫຼາຍປານໃດ ທີ່ເພິ່ນຊ່ວຍມາ ທັງທີ່ເຮົາບໍ່ແມ່ນລູກບໍ່ແມ່ນຫຼານເພິ່ນ? ຢາກຮູ້. ຍາດຕິພີ່ນ້ອງເພິ່ນກໍບໍ່ແມ່ນ ບໍ່ແມ່ນໜ້ອຍໃດ໋. ເບິ່ງເດີ ແມ່ບຸນຊິໃຫ້ເບິ່ງ ຊິອ່ານໃຫ້ເບິ່ງວ່າ ເຈົ້າຈະ ກ່ອນຊິອ່ານ ເຈົ້າຈຳໄດ້ບໍ່ວ່າມີໃຜແດ່? ເອົ້າ ເຈົ້າລອງເວົ້າເບິ່ງ ທີ່ຜູ້ໃຫຍ່. ພໍ່ວິໄລສັກ ພໍ່ທີ ແມ່ນ້ອຍ ພໍ່ງວນ ແມ່ໃຈດີຢູ່ຕ່າງປະເທດ ແມ່ຈູລີ ແມ່ບຸນ ພໍ່ຕູ້. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດນຳເດີເນາະ. ອ້າວ ພໍ້ໆກັນຄືເກົ່າພີ່ນ້ອງ ຍັງບໍ່ທັນໄດ້ກັບເນາະ ຖືວ່າສຳເລັດເສັດສິ້ນທາງເຮືອນນ້ອງເຕັ້ນພີ່ນ້ອງ ຂຶ້ນເປັນທີ່ລຽບຮ້ອຍພີ່ນ້ອງເອີຍ. ມື້ນີ້ເປັນມື້ຈົບມື້ງາມເນາະ ເດືອນ 6 ຂຶ້ນ 11 ຄ່ຳ ວັນທີ 27 ພີ່ນ້ອງເອີຍ. ມື້ນີ້ເປັນມື້ຈົບມື້ງາມແຫຼະມື້ນີ້ເນາະ. ຫຼາຍເຮືອນຫຼາຍຫຼັງເດ້ທີ່ວ່າສະບຸນຜ່ານມາ ເຫັນເຂົາເຈົ້າທັງຂຶ້ນທັງຍົກເສົາເອກກໍມີພີ່ນ້ອງ ທີ່ເຮົາຜ່ານມາເນາະ ແຕ່ງງານກໍມີ. ເອົ້າ ພີ່ນ້ອງ ຫຼັງຈາກແລ້ວລຽບຮ້ອຍເນາະ ທາງເຮົາກໍມື້ນີ້ເນາະ ກ່ອນຊິກັບ ກໍທັງເຮືອນຄົວພີ່ນ້ອງ ເຮືອນຄົວຂອງນ້ອງເຕັ້ນເນາະ ທີ່ວ່າໃຫ້ເພິ່ນເຮັດ ທີ່ໄດ້ລົມກັນກັບເພິ່ນວ່າຄ່າສ້າງ 1 ລ້ານກີບຫັ້ນແຫຼະເນາະ. ກ່ອນຊິກັບມື້ນີ້ ເຮົາຊິມອບເງິນໃຫ້ຊ່າງເພິ່ນ ເພາະວ່າເຮົາບໍ່ຮູ້ວ່າເຮົາຊິໄດ້ມາອີກບໍ່ ຫຼືວ່າຈັ່ງໃດ ເຮົາກໍຍັງບໍ່ຮູ້ເນາະ. ເຮົາກໍຊິມອບໃຫ້ເພິ່ນເລີຍພີ່ນ້ອງ ມື້ນີ້ນະ ຊິມອບໃຫ້ທາງຊ່າງເພິ່ນເລີຍ ແລ້ວກໍພໍດີມື້ນີ້ເນາະ ເປັນທາງເງິນຄ່າສ້າງສ່ວນນີ້ພີ່ນ້ອງເອີຍ ເປັນເງິນຂອງເອື້ອຍນ້ອຍເພິ່ນເນາະ ທີ່ໃຫ້ຊ່າງເພິ່ນເຮັດເຮືອນຄົວໃຫ້. ມື້ນີ້ກໍໄດ້ ແລ້ວກໍກັບເຂົ້າສານພີ່ນ້ອງ ກະສອບໜຶ່ງເນາະ ທາງສະບຸນເພິ່ນໃຫ້ ທາງເອື້ອຍເພິ່ນໃຫ້ ສະບຸນເອົາມາໃຫ້ທາງນ້ອງເຕັ້ນ ທາງເອື້ອຍນ້ອຍພີ່ນ້ອງເອີຍ ກັບມອບເງິນຄ່າສ້າງໃຫ້ເລີຍ ມື້ນີ້ເນາະ. ຊື້ແນວກິນແນວຢູ່ ການໃຊ້ຈ່າຍໃນການຂຶ້ນເຮືອນມື້ນີ້ ຊື້ແນວກິນແນວຢູ່ເນາະ ກະທັງຊື້ທີ່ນອນໝອນມຸ້ງຕັ້ງແຕ່ມື້ນັ້ນແຫຼະ ກະເປັນເງິນຂອງເອື້ອຍໃຈດີເພິ່ນ. ອັນນີ້ກະໄດ້ ເພິ່ນຢູ່ເມກາເນາະ ເພິ່ນບໍ່ປະສົງອອກນາມ ເອົາເງິນທາງເອື້ອຍເພິ່ນຊື້ຂອງກິນຂອງຢູ່ມື້ນີ້ກະໄດ້. ສ່ວນທາງເອື້ອຍນ້ອຍນີ້ ເພິ່ນກະຢູ່ປະເທດອອສເຕຣເລຍເນາະ ເອື້ອຍນ້ອຍ ເອື້ອຍງວນ ພີ່ນ້ອງເອີຍ. ອ້າວ ດີໃຈ ສະບຸນກໍຊິໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນ. ກ່ອນຊິໄປມອບເງິນໃຫ້ຊ່າງເນາະ ດຽວເຮົາກໍຊິອັບເດດເບິ່ງລອບໆທາງເຮືອນພີ່ນ້ອງ. ເຮືອນຫຼັງນີ້ກໍຖືວ່າເບິດຫຼາຍພໍສົມຄວນພີ່ນ້ອງເອີຍ ເບິດຫຼາຍເດ້ ເຮືອນນ້ອງເຕັ້ນນີ້ກໍໄດ້ ວ່າເບິດເທົ່າໃດເນາະ ດຽວສະບຸນຊິອ່ານໃຫ້ຟັງໃນຄລິບພີ່ນ້ອງ ໃນຄລິບເນາະ. ແຕ່ວ່າສຳລັບຄລິບນີ້ສະບຸນກໍຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ໄວ້ເນື້ອເຊື່ອໃຈ ໃຫ້ເປັນສະພານບຸນໃຫ້ຈົນສຳເລັດເສັດສິ້ນເນາະ. ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນທຸກທ່ານເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ສາທຸ. ຫຼືວ່າຄລິບນີ້ ສະບຸນຊິຈ່າຍຄ່າສ້າງຄ່າເຮືອນຄົວນຳ ແລ້ວກໍຊິເອົາເຂົ້າສານມອບຢູ່ໃນຄລິບດຽວກັນເລີຍພີ່ນ້ອງເອີຍ. ແລ້ວກໍຊິສະຫຼຸບວ່າຄ່າ ອັນລວມທັງເບິດທັງມວນຫັ້ນນະ ເຮັດເຮືອນນ້ອງເຕັ້ນນີ້ເບິດເທົ່າໃດ ກໍຊິອ່ານໃຫ້ຟັງໃນຄລິບນີ້ພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຟັງນຳກັນເດີພີ່ນ້ອງເດີ. ດຽວຊິອັບເດດທາງເຮືອນໃຫ້ເບິ່ງພ້ອມ. ນີ້ແຫຼະພີ່ນ້ອງເອີຍ ທາງເຮືອນນ້ອງເຕັ້ນກໍພໍດີ ເປັນຕາຮັກເປັນຕາແພງພີ່ນ້ອງ ບໍ່ໃຫຍ່ບໍ່ນ້ອຍເນາະ. ອັນນີ້ກໍຂອບຄຸນທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ນີ້ແຫຼະພີ່ນ້ອງເອີຍ ອາກາດກໍຮ້ອນໆ ມື້ນີ້. ອ້າວ ຝົນບໍ່ພີ່ນ້ອງເອີຍເນາະ. ນີ້ ເຮືອນເພິ່ນກໍໄດ້ພໍດີ ບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ. ກໍຍ້ອນຜູ້ໃຫຍ່ໃຈດີເພິ່ນ ອີ່ຕົນສົງສານເນາະ ເພິ່ນຈຶ່ງເຮັດໃຫ້ພີ່ນ້ອງ. ຖືວ່າສຳເລັດໄປແລ້ວເດີ ທາງເຮືອນນ້ອງເຕັ້ນເນາະ. ນີ້ແຫຼະພີ່ນ້ອງເອີຍ ໃຫ້ເບິ່ງພໍດີງາມ. ເພື່ອຊິໄດ້ສ່ຳນີ້ກໍບໍ່ແມ່ນວ່າເບິດນ້ອຍໆ ພີ່ນ້ອງເນາະ. ອັນນີ້ເຮົາຊິໃຫ້ເລາະເບິ່ງທາງນອກກ່ອນ ດຽວຊິພາເຂົ້າໄປເບິ່ງທາງໃນນຳ. ກິນກັບຫຍັງ? ໂອ້ ກິນຊີ້ນນຳໝູ່ບໍ່ໄດ້ຕິ? ເອົາ ກິນ ກິນແລ້ວຂະລຳກັບຫຍັງເຈົ້ານະ? ກິນກັບປົ່ນກົບນ້ອຍ. ໂອ້ ປົ່ນກົບນ້ອຍ. ເອົາ ນີ້ເດ້ ຊ່າງເພິ່ນເຮັດແລ້ວ ມຸງຮຽບຮ້ອຍແລ້ວ ໄດ້ບ່ອນນັ່ງກິນເຂົ້າເລີຍເນາະ ຢູ່ເຮືອນຄົວເລີຍ. ເພິ່ນຊິແອ້ມຝາບໍ່ບາດນີ້? ຈ້າ ແອ້ມຝາ. ພໍດີແລ້ວບໍ່ມື້ນີ້? ແລ້ວຢູ່ດອກ. ບ່ອນໃດໄມ້ມັນບໍ່ພໍກໍເອົາຝາ ຈ້າ ກະຈາດລາວໃສ່ເນາະ. ຈ້າ. ແອ້ມຄັກຫຼາຍພັດຮ້ອນ ບັດແອ້ມບໍ່ຄັກ ບັດຝົນຕົກມາພັດປ່ອງນ້ອຍໆກໍເຂົ້າ. ແມ່ນຢູ່ແຫຼະ. ທາງນ້ອງເຕັ້ນລ້າງຖ້ວຍພີ່ນ້ອງເອີຍ. ແດດແຮງພີ່ນ້ອງເອີຍ. ມີແລ້ວບໍ່ຜູ້ຫວ່ານກ້າໄອ້ເນາະ? ຍັງເນາະ. ຢ້ານວ່າປວດນຳຝົນຕົກ. ທີ່ຮອບໜ້າພຸ້ນກໍຍັງລົງຫຼາຍ. ເດືອນໜ້າ ເບິດເດືອນນີ້ເນາະ. ເຈົ້າ. ຜູ້ຊຸມຍອດຊະເຍອະກໍໄປຂາຍຍອດເລີຍ. ແມ່ນ ຜູ້ຍອດແລ້ວກໍມີໄດ໋ ທາງບ້ານເຮົາກໍມີຄືກັນ. ຜູ້ຍອດແລ້ວເຊີຂາຍຍອດ ກຽມຂາຍຍອດແລ້ວ. ໂດຍ. ເອົາ ໃຫ້ເພິ່ນນັ້ນແອ້ມພີ່ນ້ອງເອີຍ. ດຽວຊິເຂົ້າຍ່າງເຂົ້າໄປເບິ່ງທາງໃນເຮືອນກ່ອນ. ນີ້ ປາເດີ ສະບາຍດີ. ນີ້ແຫຼະພີ່ນ້ອງເນາະ ຫຼັງຈາກເພິ່ນແລ້ວຮຽບຮ້ອຍ ເບິ່ງ ຊິພາເບິ່ງໃນຫ້ອງເນາະ. ນີ້ແຫຼະ ຕົວນີ້ຄືຫ້ອງນ້ອງເຕັ້ນນອນຕົວນີ້. ໂອ້ ເຂົ້າມານີ້ເຢັນເດ້ພີ່ນ້ອງ ສີເຢັນໆເນາະ. ນີ້ເປັນຫ້ອງຂອງນ້ອງເຕັ້ນຕົວນີ້ ເພິ່ນນອນຢູ່ນີ້ເນາະ. ອ້າວ ຢູ່ຊຸ່ມກິນເຢັນແລ້ວພີ່ນ້ອງເອີຍ. ຂຶ້ນເຮືອນໃໝ່ໄດ້ຫຼັງຄາດີ ຜູ້ໃຫຍ່ເພິ່ນຊ່ວຍເຫຼືອມາກໍ ໂອ້ ເບິດເງິນບໍ່ແມ່ນນ້ອຍໆ. ເຂົ້າມານີ້ກໍເຢັນຈຸ້ຍໆ ພີ່ນ້ອງເອີຍ. ເຢັນຈຸ້ຍໆ ຄັກແລ້ວບາດນີ້ເນາະ. ຖືວ່າສຳເລັດເສັດສິ້ນແລ້ວມື້ນີ້ຫາ. ອີກທັງ ຄັກແລ້ວ ຄັກແລ້ວບາດນີ້ພີ່ນ້ອງ. ປາເດີ ເປັນໃດນະ? ສະບາຍດີ. ສະບາຍດີ. ຍັງລ້າງຖ້ວຍ? ເອົາຊິມາເອົາໝໍ້ກະທະ. ເອົາລົງໄວ້ລຸ່ມ ເປັນໝໍ້ເປັນຫຍັງນະ ລົງລຸ່ມພຸ້ນ. ເອົາລົງລຸ່ມເບິດໂລດ. ເອົາ ຕົວນັ້ນຂວດນ້ຳຕົວນັ້ນຄືບໍ່ແມ່ນ ອັນແມ່ບຸນຊື້ມາຊະ. ໃຜມາລັກເຊື່ອງໄວ້ ແມ່ບຸນບໍ່ເຊື່ອງ? ນ້ອງຫາ. ລາວໄວ້ກິນລາວ ຢ່າລາວ. ລົງໄວ້ລຸ່ມ. ເຂົ້າມາໃນນີ້ໄຄແດ່ເດ້ພີ່ນ້ອງເອີຍ. ມາເບິ່ງ ຊິພາມາເບິ່ງນີ້ພີ່ນ້ອງ. ຂ້ອຍສະອອນເຫັດບົດ ຊື້ເຫັດບົດພີ່ນ້ອງເອີຍ. ຊື້ເຫັດບົດເບິດນີ້ 130,000 130,000 ກໍຄືວ່າເປັນເງິນບາດກໍຊິປະມານ 200 ບາດ. ຄັນເປັນເງິນບາດກໍປະມານ 200 ເນາະ. ນີ້ຫຼາຍເຕີບຢູ່ເດ້ພີ່ນ້ອງ. ອັນນີ້ເປັນຜັກຄະ ຊ່າງລາວເອົາໃຫ້ ແລ້ວກໍຊ່າງລາວກໍຊື້ໃຫ້ອີກ. ເອົ້າ ລາວກໍເອົາໃຫ້ ຊ່າງໃຫ້ອີກ ພີ່ເດ້ພີ່ນ້ອງ ຊ່າງໃຫ້ກໍສາມຖົງເນາະ. ນີ້ສ່ວນຕົວນີ້ເຮົາຊື້ 130,000 ຊື້ແລ້ວຊ່າງລາວເອົາມາໃຫ້ອີກນີ້ ກໍເລີຍຊິເອົາເມືອແກງພີ່ນ້ອງ ໃຜຢາກເມືອກິນນຳເດີນີ້. ເຫັດປາ ພີ່ນ້ອງເບິ່ງແດ່ ຜັກຄະນີ້ ບ້ານເພິ່ນຜັກຄະ ບ້ານເຮົານະບໍ່ມີນີ້. ເບິ່ງແດ່ ລາວມາຕັດເອົາຢູ່ເຮືອນ ລາວຍອດບັກໃຫຍ່ບັກໃຫຍ່ພີ່ນ້ອງ ມາເອົາແກງໃສ່ກັບເຫັດບົດ ໂອ້ ມັນເຂົ້າກັນຄັກປານຫຍັງແນ່ເນາະ. ໃສ່ໝໍ້ຕອຍໄປທາງໃດແລະ? ເຮີ ໄປຫຼິ້ນບໍ່? ເຕັ້ນໆ ມາພີ້ກ່ອນມາ. ແລ້ວຈັ່ງລ້າງມາຄຸຍວຽກ ກໍຈະໄດ້ແມ່ບຸນອອກເມືອໄດ້ ຢ້ານຝົນລັດທາງ. ຮະ? ເພາະວ່າແມ່ບຸນຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ຍັງບໍ່ໄດ້ກິນແຫຼະ ບໍ່ໄດ້ກິນກໍບໍ່ເປັນຫຍັງດອກ. ຢ້ານແມ່ບຸນຢາກເຂົ້າ. ຢ້ານແມ່ບຸນຢາກເຂົ້າ ມາປ້ອນແດ່ແມ່. ແລ້ວກໍຢ້ານນ້ອງຕົ້ນຢາກ ເຂົ້າ ຕົ້ນຢາກເຂົ້າ. ໄປນີ້ມາພີ້. ເກີບໃຜເດ້ ຖືເກີບ ເກີບໃຜ ເກີບເຈົ້າບໍ່? ກະສອບຫຍັງນີ້? ເອົາກະສອບຫຍັງແລ້ວ ຄັນໂຈມໄດ້ເລີຍຊິໃຫ້. ຊິເອົາໄປໃສ? ເອົາເຂົ້າໄວ້ໃນເຮືອນເຈົ້າພຸ້ນແຫຼະ. ໂຈມໄດ້ບໍ່? ລອງເບິ່ງດູ. ບໍ່ໄດ້ນະ. ຮະ? ເບິ່ງດູຫາ ກະສອບຫຍັງຫັ້ນນະ? ບໍ່ຟ້າວແກະກະຢ່າ. ກະສອບ. ໂຈມໄດ້ບໍ່? ໄດ້ບໍ່? ເອີ ລອງເບິ່ງເອົາ. ລອງແຮງກໍເດີ. ນີ້ລອງແຮງເບິ່ງ ຄັນບໍ່ໄດ້ເດ້ໃຫ້ນ້ອງ. ໂອ້ຍ ຮະ? ບໍ່ໄດ້ກິນແລ້ວເນາະ ຄັນບໍ່ໄດ້. ຮະ? ໂອ້ ເອົາ ເອົາ ບໍ່ນີ້ ປາດ ທົດສອບເດ້ນີ້. ເອີ ທົດສອບ ທົດສອບ. ໂອ້ ເປັນຈັ່ງໃດ? ບໍ່ຮອດຊ້ຳ. ໂອ້ ເກັ່ງ. ເອົາເຂົ້າໃນພຸ້ນແລ້ວ ເອົາລອງອີກ. ປ້າ ເກັ່ງອີ່ຫຼີນ້ອງເຕັ້ນນະ. ພິສູດ ພິສູດນີ້ນະ. ວ່າເຂົາຍົກຈົນ ເຂົ້າໂຕມັນມີກ້າມຫັ້ນນະ ເຂົ້າເປືອກຫັ້ນນະ. ເອີ ເກັ່ງອີ່ຫຼີ. ຮຶບ ຮຶບ ເອີ ຈັ່ງຊີ້ແມ ຂ້ອຍຈຶ່ງເອີ້ນວ່າຄົນ ເອີ ປົງໄວ້ນີ້ແຫຼະນີ້. ເອີ ເຂົ້າສານໜຶ່ງກະສອບ ແກະເບິ່ງດູ ງາມບໍ່? ງາມຄືເຂົ້າເຈົ້າບໍ່? ຈະລອງກິນເບິ່ງເດີວ່າລົດຊາດມັນຊິຄືກັນບໍ່? ມັນຊິອ່ອນຄືກັນບໍ່? ວ່າເສືອຕົວນີ້ອ່ອນບໍ່? ໃຫ້ເບິ່ງເດີ ງາມບໍ່? ໂອ້ ງາມ. ອ້າວ ພຸ້ນນະ ພຸ້ນນີ້ ພຸ້ນນະ ຄວາມງາມ ພຸ້ນນະ ງາມແທ້ງາມຫວາ. ທຸກຄົນເບິ່ງຊິ ພຸ້ນນະ ພຸ້ນນະ ງາມບໍ່? ຊີ້ບໍ່ຂອງເຈົ້າ? ຂອງເຈົ້າເປັນເຂົ້າເມັດປ້ອມເດ້. ເຂົ້າເມັດໃຫຍ່ ເຂົ້າເມັດໃຫຍ່. ມັດໄວ້ ມັດໄວ້ ພຸ້ນນະ ງາມໆເດ້ພີ່ນ້ອງເອີຍ. ມີງາມຊື້ເຂົ້າເດ້ເນາະ. ເຂົ້າແມ່ນ້ອຍລາວຊື້ໃຫ້. ແມ່ນ້ອຍຊື້ໃຫ້ ມາໃຫ້ເຈົ້າ. ມັດປາກມັນແມ່ນ. ອ່ະ ບາດນີ້ພີ່ນ້ອງ ເອົາໄວ້ ຍັງມີພວກກິນຢູ່ເຂົ້າໃນຖົງ ນີ້ ແຕ່ວ່າເພິ່ນຢາກໃຫ້. ເອົາ ນັ່ງລົງ ໄປໃສ? ໄປເຊັດໜ້າກ່ອນ ຮ້ອນ ຮ້ອນ. ແປັບໜຶ່ງ. ເອົາ ເບຣກໄວ້ກ່ອນ. ອ່ະ ເປັນຫຍັງເອີຍ ອາກາດມັນຮ້ອນ. ເຂົ້າສານໄວ້ໃຫ້ເຈົ້າກິນ ສ່ວນເຂົ້າເຈົ້າກະ ເຈົ້າກິນໂຕນີ້ເບິດກ່ອນ ເຈົ້າຈັ່ງສີຂອງເຈົ້າເດີ. ໂດຍ. ແມ່ນ້ອຍເພິ່ນຢາກໃຫ້. ອ່ະ ພີ່ນ້ອງເນາະ ຖືວ່າຫຼັງຈາກສຳເລັດຂຶ້ນເຮືອນໃໝ່ເນາະ ຖືວ່າສຳເລັດໄປແລ້ວ. ວັນນີ້ນ້ອງເຕັ້ນກໍໄດ້ຢູ່ໄດ້ນັ້ນແຫຼະເດີ. ມີແຕ່ຊື້ຊິລິໂຄນເດີ ໃຫ້ຊ່າງຫາເພິ່ນຂຶ້ນຢອດໃສ່ໃຫ້ເດີເຕັ້ນເດີ. ໂດຍ. ບ່ອນໃດທີ່ວ່າມັນຮົ່ວມັນຫຍັງຫັ້ນແຫຼະ ເພາະວ່າຝົນມັນແຮງ ແຕ່ວ່າເຮົາຫາອັນຢອດໃສ່ເອົາ. ຝົນແຮງມັນຈະຮົ່ວ. ກິນອີ່ມແລ້ວບໍ່? ອີ່ມແລ້ວ. ເອີ ເບິ່ງ ຍັບກ້ອງໃໝ່ກ່ອນພີ່ນ້ອງ. ແມ່ບຸນແຮງຄັກ ບໍ່ໄດ້ກິນແຕ່ເຊົ້າເຂົ້າ. ເອີ ໂອ້ຍ ບໍ່ເປັນຫຍັງດອກ. ໄດ້ຈະກິນກໍໄດ້. ຂອງເຂົາຂອງໃຊ້ເຊີ. ອັນກິນເຂົາກິນໝົດເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເງິນກະໂຕກຫຼັງເຢີ ມັນຍັງໜ້ອຍໜຶ່ງ. ບໍ່ເປັນຫຍັງດອກ. ໄກ່ໄດ້ແລ້ວ. ມີແລ້ວ ມີຫຍັງໄກ່ ໄດ້ຈັ່ງກິນ ໄດ້ຈັ່ງກິນ ບໍ່ຍາກດອກເຮົານະ. ຄະແນນຜູ້ເພິ່ນມາຍິນດີນຳນີ້ ເຮົາກິນແລ້ວຢູ່ເຮືອນ ເຮົາຈັ່ງໄດ້ມາ ເຮົາກໍໄດ້ກິນຈັກເລັກຈັກນ້ອຍ ແລ້ວຄັນບໍ່ກິນກໍຢ້ານກະເພາະຂຶ້ນນະເນາະ. ເອີ ຮຽບຮ້ອຍແລ້ວບາດນີ້. ເຕັ້ນກະ ເພິ່ນຊ່ວຍເຮົາຊ່ຳນີ້ລະ ຄິດຫາໃໝ່ບາດ ຢາກໄດ້ຫຍັງຫາເພີ່ມເອົາບາດນີ້ເດີ. ໂດຍ. ຄືແມ່ບຸນເວົ້າແຫຼະ ເຮັດໃຫ້ແລ້ວນອນເວັນຢູ່ກະບໍ່ໄດ້ຄືເກົ່າ ທຸກຄືເກົ່າ ຂີ້ຄ້ານເດ້. ເປັນຈັ່ງໃດ ຄວາມຮູ້ສຶກບາດນີ້ ຫຼັງຈາກສຳເລັດເສັດສິ້ນເດ້ ຂ້າແມ່ເລີ່ມຕັ້ງແຕ່ເຂົ້າມານີ້ໄດ້ຈັກເດືອນ ຈື່ຢູ່ບໍ່? ເດືອນ ແຕ່ເດືອນໃດເຂົ້າມາ? ເດືອນ 1 ເດືອນ 1 ເດືອນ 2 ເດືອນ 3 ຮຽບແລ້ວກ່ຽວເຂົ້າແບບເຂົ້າມາ ເດືອນ 2 ເດືອນ 2 ແຫ້ງ. ຫຶ? ເດືອນ 2 ແຫ້ງ. ເດືອນ 2 ນັ້ນຕັ້ງເສົາ. ເດືອນ 2 ຕັ້ງເສົາ. ເອີ ເດືອນ 2 ຕັ້ງເສົາ ພີ່ນ້ອງ ຕັ້ງແຕ່ເລີ່ມເຂົ້າມາກໍດົນເຕີບແຫຼະ ພີ່ນ້ອງເອີຍເນາະ. ອິດສານະ ມັນຂາດໄປ ໂອ້ຍ ໄມ່ໄດ້ເບິ່ງເຂົາກ່ອນ ມັນເຮັດໄດ້ລະ. ເອົາ ແມ່ບຸນກໍດີໃຈນຳ ໄດ້ເປັນສະພານບຸນໃຫ້ເນາະ ຄືວ່າມື້ນີ້ເນາະ ແມ່ບຸນກໍກ່ອນຊິກັບເຮືອນຄົວນີ້ໄດ້ລົມກັບທາງຊ່າງເພິ່ນ ເພິ່ນວ່າ 1 ລ້ານໃຫ້ເພິ່ນຫັ້ນນະ ແລະແມ່ບຸນຊິຈ່າຍເພິ່ນເລີຍ ຄັນວ່າເພິ່ນແລ້ວ ເພິ່ນເຮັດແລ້ວແຫຼະ ໃຫ້ເຈົ້າ ໃຫ້ເພິ່ນເດີ ເງິນເດີ. ໂດຍ. ແມ່ບຸນຊິເອົາໃຫ້ເຈົ້າໄວ້ ໃຫ້ເພິ່ນແລ້ວ ຄັນເພິ່ນແລ້ວບໍ່ແລງກໍເຈົ້າຈ່າຍໃຫ້ເພິ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ອັນນີ້ຈ່າຍຄ່າຊ່າງທີ່ເພິ່ນເຮັດເຮືອນຄົວ ເອົາ. ຂອບໃຈ. ອັນນີ້ເດີ ແມ່ບຸນຊິບອກຈ່າຍຄ່າຊ່າງ ອັນນີ້ນີ້ເປັນເງິນກັບເຂົ້ານີ້ ເປັນຂອງແມ່ນ້ອຍພໍ່ງວນເດີ. ໂດຍ. ເພິ່ນມາຊ່ວຍເຮັດເຮືອນຄົວໃຫ້ເຈົ້າ ແລ້ວບັດນີ້ຢາກໄດ້ຫຍັງຫາເອົາບັດນີ້. ເອົາ ຂອບຄຸນແມ່ນ້ອຍພໍ່ງວນກ່ອນ ອັນໂຕນີ້. ສາທຸ ລູກຂໍຂອບບຸນຂອບຄຸນເດີ ແມ່ນ້ອຍພໍ່ງວນທີ່ຊ່ອຍເຫຼືອຄອບຄົວຂອງລູກຈົນສຳເລັດເນາະ. ລູກກໍດີໃຈ ດີໃຈທີ່ພໍ່ແມ່ຊ່ອຍເຫຼືອຄອບຄົວຂອງລູກ. ລູກບໍ່ຄິດບໍ່ຝັນວ່າພໍ່ແມ່ຊ່ອຍເຫຼືອຄອບຄົວຂອງລູກຫຼາຍປານນີ້. ລູກຂໍໃຫ້ພໍ່ແມ່ທຸກໆຄົນ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຂໍໃຫ້ແມ່ໄດ້ຄິດໄດ້ເງິນ ຄິດຢາກໄດ້ເງິນ ຂໍໃຫ້ໄດ້ເງິນ ຄິດໄດ້ຄຳ ຂໍໃຫ້ໄດ້ຄຳເດີ. ຂໍໃຫ້ແມ່ອາຍຸໝັ້ນຂວັນຍືນເດີ ແມ່ນ້ອຍພໍ່ງວນ. ຂອບໃຈແມ່ບຸນສຳລັບທຸກສິ່ງທຸກຢ່າງ. ຖ້າບໍ່ມີແມ່ບຸນບອກສອນລູກກໍຄືຊິບໍ່ໄດ້ມື້ນີ້. ຂອບໃຈຫຼາຍເດີແມ່ບຸນທີ່ຊ່ວຍເຫຼືອຄອບຄົວຂອງລູກ. ຂອບໃຈຫຼາຍໆ. ສາທຸເນາະ ໃຫ້ຊ່າງເດີ ເພິ່ນເຮັດແລ້ວນີ້ໃຫ້ເພິ່ນ. ໂດຍ. ໃຫ້ຊ່າງເພິ່ນ ແລະຊິບອກເພິ່ນດອກ ບໍ່ຢາກເອີ້ນເພິ່ນມາ ເພາະວ່າເພິ່ນເຮັດວຽກ ມັນຊິເຄິກວຽກເພິ່ນ. ເອົ້າ ເຈົ້າຢາກຮູ້ບໍ່ວ່າເຮືອນເຈົ້ານີ້ ເພິ່ນເຮັດເບິດຫຼາຍປານໃດ ທີ່ເພິ່ນຊ່ວຍມາ ທັງທີ່ເຮົາບໍ່ແມ່ນລູກບໍ່ແມ່ນຫຼານເພິ່ນ? ຢາກຮູ້. ຍາດຕິພີ່ນ້ອງເພິ່ນກໍບໍ່ແມ່ນ ບໍ່ແມ່ນໜ້ອຍໃດ໋. ເບິ່ງເດີ ແມ່ບຸນຊິໃຫ້ເບິ່ງ ຊິອ່ານໃຫ້ເບິ່ງວ່າ ກ່ອນຊິອ່ານ ເຈົ້າຈຳໄດ້ບໍ່ວ່າມີໃຜແດ່? ເອົ້າ ເຈົ້າລອງເວົ້າເບິ່ງ ທີ່ຜູ້ໃຫຍ່. ພໍ່ວິໄລສັກ ພໍ່ທີ່ ແມ່ນ້ອຍພໍ່ງວນ ແມ່ໃຈດີຢູ່ຕ່າງປະເທດ ແມ່ຈູລີ້ ແມ່ບຸນ ພໍ່ຕູ້. ໂດຍ. ພໍ່ ເອົາເນາະ ຖືວ່າ ໂດຍ ຖືວ່ານ້ອງເພິ່ນກໍຈຳໄດ້ເບິດເນາະ ຜູ້ໃຫຍ່ທຸກທ່ານເນາະ. ອັນໃນເມື່ອນ້ອງຈຳໄດ້ແລ້ວ ດຽວຊິອ່ານໃຫ້ຟັງເນາະພີ່ນ້ອງ ວ່າເຮືອນນ້ອງເຕັ້ນນີ້ເບິດງົບເທົ່າໃດ ທີ່ເຮົາສ້າງມາເນາະ ລວມເບິດທຸກສິ່ງທຸກຢ່າງ ການໃຊ້ຈ່າຍໃນເຮືອນຫຼັງນີ້ ຕັ້ງແຕ່ເງິນຫຼຸດອອກຈາກຖົງຜູ້ໃຫຍ່ເພິ່ນ ແມ່ນການຊ່ວຍເຫຼືອເຈົ້າໃດ໋ ທີ່ແມ່ບຸນທ່ຽວມາຫາເຈົ້ານີ້ ເງິນ 5 ບາດ 10 ບາດ ແມ່ນຂອງເພິ່ນເບິດ. ແມ່ບຸນນະຈົດເບິດ ເພາະຫຍັງ? ເພາະແມ່ບຸນນະຢ້ານລືມ. ຈື່ແມ່ບຸນກໍດີໃຈເນາະ. ເອົາ ຊິໄດ້ອ່ານວ່າມີໃຜແດ່ ແຕ່ວ່ານ້ອງເຕັ້ນເພິ່ນກໍຈື່ເນາະວ່າມີຜູ້ໃດເນາະ. ໜຶ່ງເນາະ ຄືຜູ້ເລີ່ມຕົ້ນທີ່ວ່າຊິເຮັດເຮືອນເຮັດຊານເນາະ ຄືທາງພໍ່ວິໄລສັກເນາະ ລວມທັງໝົດພໍ່ວິໄລສັກເພິ່ນຊ່ວຍເຫຼືອເຈົ້າມານີ້ ພໍດີ 21 ລ້ານກັບ 5 ແສນກີບ ເປັນເງິນຂອງພໍ່ວິໄລສັກເນາະ. ໂດຍ. ບັດນີ້ຫຼັງຈາກຕັ້ງເສົາຕັ້ງຫຍັງ ບາດນີ້ຈ່າຍຄ່າມຸງຫຼັງຄາເນາະ ອັນນີ້ຄືຂອງພໍ່ທີ ພໍ່ວິໄລສັກນີ້ ຄືລວມທັງເບິດຂອງເພິ່ນນີ້ 21 ລ້ານກັບ 5 ແສນກີບ ພໍ່ທີນີ້ຄື 8,000 ບາດ ແມ່ຈູລີ້ນີ້ 12,250 ບາດ ຊື້ຫຼັງຄາໃຫ້ເຈົ້າ ແມ່ຈູລີ້ເນາະ. ແລ້ວກໍມີທາງແມ່ໃຈດີເພິ່ນເນາະ ແລ້ວກໍເພິ່ນຝາກມາລວມທັງເບິດທັງມວນນີ້ ທາງແມ່ໃຈດີເພິ່ນນີ້ເປັນຄົນອອກຄ່າສ້າງເຮືອນເຈົ້າທີ່ເຈົ້າກໍ່ລວມເບິດ ແມ່ໃຈດີເພິ່ນລວມທັງເບິດທັງມວນເພິ່ນຝາກມາ ພໍດີ 1,100 ໂດລາ ລວມທັງເບິດທັງມວນ ຕົກຢູ່ 30,000 ປະມານພັນກວ່າບາດນີ້ແຫຼະພີ່ນ້ອງເນາະ. ທາງເງິນອັນແມ່ໃຈດີເພິ່ນ ບັດນີ້ເງິນແມ່ນ້ອຍພໍ່ງວນບາດນີ້ ເພິ່ນຊ່ວຍນີ້ ລວມທັງເບິດທັງມວນນີ້ຕົກຢູ່ 14 ລ້ານກັບ 3 ແສນກີບ ແມ່ນ້ອຍນີ້ ເພິ່ນລວມຊ່ອຍເຈົ້ານີ້. ມື້ນີ້ທາງພໍ່ຕູ້ເນາະ 6 ລ້ານປາຍ ມາສົມທົບຊ່ອຍເຮືອນເຈົ້າ ລວມເງິນທັງເບິດທັງມວນເນາະ ເປັນເງິນກີບ ສະເພາະເງິນກີບນີ້ ສະເພາະເງິນກີບ ລວມທັງເບິດທັງມວນເງິນກີບ ເພາະວ່າເງິນແມ່ໃຈດີເພິ່ນເອົາມາເປັນເງິນກີບນຳແດ່ນະ ລວມທັງເບິດເງິນກີບນີ້ 50 ລ້ານກັບ 8 ແສນ 90 ພັນ ສະເພາະເງິນກີບນະທຸກຄົນ. ສະເພາະເງິນບາດນີ້ 35,500 ບາດ ສະເພາະເງິນບາດເນາະ 35,500 ບາດ. ບັດນີ້ທາງແມ່ບຸນຕີມາເປັນເງິນກີບ ເປັນເງິນບາດເບິດເລີຍ. ບັດນີ້ສະເລ່ຍມາເບິດເລີຍວ່າ ຖ້າເປັນເງິນບາດລວມທັງເບິດທັງມວນທີ່ເຮົາສະເລ່ຍ 50 ລ້ານນີ້ ລວມເປັນເງິນບາດທັງເບິດນີ້ ເຈົ້າອ່ານເບິ່ງດູ ເທົ່າໃດນີ້? ອ່ານບໍ່ອອກ. ບ້າ ຈົບ ມ.ໃດ? ຮະ? ມ.3 ຫຼາຍ. ຮະ? ມ.3 ອ່ານບໍ່ອອກ ອັນນີ້ນະ ອັນນີ້ອ່ານວ່າໄດ້ນີ້. ມ.3 ອ່ານບໍ່ອອກ. ລວມທັງເບິດທັງມວນ ພີ່ນ້ອງ ຕີເອົາເງິນກີບມາເປັນເງິນບາດເລີຍນີ້ ພໍດີ 110,000 ກັບ 500 ບາດ ລວມທັງເບິດທັງມວນເບິດເລີຍ ການໃຊ້ຈ່າຍທີ່ຜູ້ໃຫຍ່ເພິ່ນຊ່ວຍເຈົ້າມາ. ໂດຍ. ລວມເບິດ ຊື້ປະຕິກປະຕອກ ນັບແຕ່ເງິນເພິ່ນຫຼຸດກະເປົາເພິ່ນອອກມາ ແມ່ນເພິ່ນຊ່ວຍຄອບຄົວແຕ່ເຈົ້າ. ຊີ້ແຫຼະ ຂ້ອຍຈຶ່ງວ່າ ລືມຫຍັງກໍລືມໄດ້ ຢ່າລືມຜູ້ເພິ່ນມີພະຄຸນ. ຄັນລືມແລ້ວ ເຈົ້າໄປເຮັດງານເງິນເດືອນແພງປານໃດກໍເກັບບໍ່ຢູ່. ເພາະຫຍັງ? ເພາະເຈົ້າລືມຄົນທີ່ມີພະຄຸນ ທີ່ເພິ່ນເຄີຍດຶງເຮົາລຸກຍ່າງຫັ້ນນະ. ແຕ່ກ່ອນເຮົາລົ້ມນີ້ ເພິ່ນພະຍຸງເຮົາລຸກຂຶ້ນມາໄດ້. ໂດຍ. ຄັນມື້ໃດເຮົາລືມນີ້ ໂອ້ ມື້ນັ້ນແຫຼະ ມື້ທີ່ເຈົ້າຊິຕ້ອຍຕ່ຳກວ່າເກົ່າອີກ ທຸກກວ່າເກົ່າອີກ. ເພິ່ນຍັງວ່າເນາະ. ເອົ້າ ພີ່ນ້ອງ ລວມທັງເບິດທັງມວນນີ້ ເຮືອນຂອງນ້ອງເຕັ້ນນີ້ ລວມທັງເບິດນີ້ ຕີເປັນເງິນບາດຊະ ມັນຈະງ່າຍ 115,000 ບາດ ລວມໃຊ້ຈ່າຍລວມທັງເບິດທັງມວນເນາະ. ທາງຜູ້ໃຫຍ່ຫຼາຍໆທ່ານທີ່ເພິ່ນຊ່ວຍເຫຼືອມາ ມີໜຶ່ງ ໂດຍ ເພິ່ນຊ່ວຍຊວນກັນມາຊ່ວຍຄອບຄົວເຈົ້າຫັ້ນ ເປັນຈັ່ງໃດທາງແມ່ຫັ້ນ? ຫຶ? ຄືອັດຄາງກະໄຕແທ້? ດີໃຈຊ່ຳໃດດຽວນີ້ເຈົ້ານະ? ດີໃຈ. ດີໃຈ. ເຄີຍຄິດຢູ່ບໍ່ຊິໄດ້ເຮືອນແບບຊີ້? ບໍ່ຫຼາຍແຕ່ກ່ອນຊິ. ຫຶ? ບໍ່ໄດ້ຄິດເລີຍ. ບໍ່ໄດ້ຄິດແຕ່ລາວໄດ້ຄືນີ້ຊິວ່າ. ລອງເວົ້າເບິ່ງເຈົ້າ ນ້ອງເຕັ້ນນະ. ຄວາມຝັນເຮົານະ ອັນເຫັນພໍ່ເຫັນແມ່ຢູ່ເຮືອນແບບແນວນັ້ນ ແລ້ວກະຢາກໄດ້ ຄວາມຝັນຂອງເຮົາຢາກໄດ້ໃຫ້ແມ່ຢູ່. ໂຍ ແມ່ຊິທຳໃຫ້ໝົດກັບ ແມ່ບຸນເຂົ້າມາຖາມຕອນແລກໆ ເຮົາກໍຢາກໄດ້ເຮືອນໃຫ້ແມ່ຢູ່. ເຮົາກໍຊື້ໄມ້ໄວ້ ຫາເງິນກະພໍແຕ່ໄດ້ຊື້ກິນ ບໍ່ພໍໄດ້ເຮັດເຮືອນ. ຄົນດຽວຫາ ບໍ່ມີນ້ອງບໍ່ມີອ້າຍຫານຳ. ເອົາ ເວົ້າໄວ້ລະ. ຢາກໄດ້ເຮືອນແບບຄວາມຝັນວັນທີ່ລໍຄອຍນະ ຢາກໄດ້ເຮືອນນີ້ກໍໄດ້ແລ້ວ ດີໃຈ ດີໃຈ ພໍ່ແມ່ເພິ່ນຊ່ວຍນະ ດີໃຈແທ້ ດີໃຈວ່າ ມື້ວານນີ້ຢາກຂຶ້ນມານອນເລີຍ ແຕ່ຍັງບໍ່ທັນຂຶ້ນ ເຮົາວ່າຢາກຂຶ້ນນອນເດ້ ແບບຍັງບໍ່ເຄີຍນອນເປັນຂອງຕົວເອງຈັກເທື່ອນະ ມີແຕ່ໄປນອນບ່ອນອື່ນ ບ່ອນເຮັດວຽກຈັ່ງຊີ້ນະ ເຫັນແຕ່ເຮືອນຄົນອື່ນ ມັນເປັນຄວາມຝັນຂອງເຮົາ ແຕ່ວ່າແມ່ບຸນມາເຮັດໃຫ້ ຄວາມຝັນຂອງເຮົາ ແຕ່ວ່າແມ່ບຸນເອົາມາເຮັດໃຫ້. ແມ່ບຸນກໍໄດ້ເງິນຈາກຜູ້ໃຫຍ່ໃຈດີເພິ່ນ ເພິ່ນໃຫ້ເປັນສະພານບຸນໃຫ້. ເຫັນແມ່ຢູ່ເຮືອນນ້ອຍໆແຫຼະ ອີ່ຕົນແມ່ ແຕ່ວ່າບໍ່ຮູ້ແມ່ອີ່ຕົນເຮົາບໍ່. ເອົ້າ ແມ່ກໍອີ່ຕົນລູກຫັ້ນແຫຼະເນາະ. ໃຫ້ຕະຫຼອດ. ຮັກຢູ່ບໍ່? ຮັກລູກນີ້. ຮັກແຫຼະ. ຄືຮ້າຍຊະ ລູກວ່າແມ່ມັກຮ້າຍວ່າ ຊິຮ້າຍລູກຫຼາຍ. ຫຼາຍມັນ. ເພິ່ນເຮັດເຮືອນໃຫ້ນີ້ ຟັງເດີ ຊິເວົ້າແມ່ນຢູ່ ເຈົ້າເປັນແມ່ ຊິເຈົ້າໄດ້ເຮືອນຫຼັງນີ້ນອນນ້ອງເຕັ້ນໄດ໋. ບຸນລາວນັ້ນແຫຼະ ເຈົ້າກໍໄດ້ເພິ່ງບຸນລູກ ດີແລ້ວເຈົ້າມີລູກສາວໄດ້ເພິ່ງ. ຂ້ອຍຊິບອກໃຫ້ ຄັນຄົນບຸນບໍ່ມີ ເພິ່ນບໍ່ມາຊ່ວຍໃດ໋. ເຮົາກໍດີໃຈ ຜູ້ໃຫຍ່ເພິ່ນຊ່ວຍ ດີໃຈ. ດີໃຈກໍຂອບຄຸນເພິ່ນເບິດສູ່ຜູ້ສູ່ຄົນທີ່ເພິ່ນຊ່ວຍເຮົາມານະລູກ. ລູກຂໍຂອບບຸນຂອບຄຸນຜູ້ໃຫຍ່ເບິດທຸກຄົນ ພໍ່ທີ ພໍ່ວິໄລສັກ ແມ່ນ້ອຍ ພໍ່ງວນ ແມ່ຈູລີ ແມ່ຈີດີຢູ່ຕ່າງປະເທດ ພໍ່ຕູ້ ແມ່ບຸນ ພໍ່ຊ່າງຂວັນທີ່ລົງມືມາຊ່ວຍຄອບຄົວຂອງລູກ. ຂໍໃຫ້ພໍ່ແມ່ທຸກຄົນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນ. ໂດຍເນາະ ທຸກໆຄົນ. ໂດຍ ສາທຸເນາະ. ທາງສາວບຸນກໍໃນນາມຕາງໜ້າຜູ້ໃຫຍ່ໃຈບຸນທຸກໆທ່ານ ແລ້ວກໍໃນນາມຕາງໜ້າທາງຄອບຄົວນ້ອງເຕັ້ນເນາະ ໂດຍ ກໍຂໍຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານທີ່ໄວ້ວາງໃຈໃຫ້ເປັນສະພານບຸນໃຫ້ເດີເນາະ. ຂໍໃຫ້ຜູ້ໃຫຍ່ໃຈດີທຸກທ່ານຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ເປັນເສດຖີ ມີມັ່ງນັ່ງກິນນັ່ງທານເນາະ. ສາທຸ ໃຫ້ບຸນຄ້ຳນຳສູ່ເນາະ. ເພິ່ນຄິດເຮັດບໍ່ພໍໄດ້ກໍໃຫ້ໄດ້, ເຮັດບໍ່ພໍມີກໍໃຫ້ມີເດີເນາະ. ສົມກັບທີ່ຊຸມເຈົ້າໃຈບຸນໃຈທານເນາະ ທີ່ຊ່ວຍເຫຼືອຄົນທຸກຄົນຍາກເນາະ. ຂອບຄຸນເບິດສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ໃຫ້ອາຍຸໝັ້ນຍືນໝັ້ນຍືນເດີ. ສາທຸ. ເອົາ ໃຫ້ຢູ່ດີມີແຮງໄດ໋ ຢູ່ເຮືອນຫຼັງໃໝ່ແລ້ວ ບັດນີ້ໃຫ້ໝັ່ນທຳຄວາມສະອາດເດີ. ໂດຍ. ຄັນເຈົ້າຫາເງິນຫາຄຳໄດ້ນີ້ ຄັນເຈົ້າຢາກໄດ້ກະໂລນີ້ ມັນກະເບິດບໍ່ຫຼາຍ ເຮືອນເຮົາບໍ່ໃຫຍ່. ໂດຍ. ເຈົ້າໄດ້ ເພາະວ່າເພິ່ນສ້າງສາໃຫ້ເຮົາສ່ຳນີ້ແລ້ວ ໄດ້. ເຈົ້າຢາກໄດ້ຫ້ອງນ້ຳ ເຈົ້າກະເຮັດເອົາ ບັດນີ້ຫີນຊາຍກະມີ ຢ່າໄປໃຫ້ຄົນລະໂລລະເລເດີ ຫີນຊາຍປ້ອງໄວ້ຕ້ອມຂຶ້ນ. ໂດຍ. ຫາເອົາໄມ້ມາອ້ອມຕີນມັນມ້ຽນ ມັນຊື້ແພງໄດ໋. ຄັນໝູ່ວ່າ ໂອ້ຍ ຂ້ອຍຂາຍ ໂອ້ຍ ຂາຍບໍ່ໄດ້. ຄັນວ່າເພິ່ນບໍ່ພໍ ເພິ່ນຢືມແຫຼະ ເພິ່ນຢືມນີ້ຢືມໄດ້ ແລ້ວເພິ່ນຍັງຊິມາຄືນຫັ້ນນະ. ຄັນວ່າເພິ່ນຂໍ ຫຼືເພິ່ນຊື້ນີ້ ຄັນເຈົ້າມີແນວເຮັດ ບໍ່ຂາຍແຫຼະ ຄັນວ່າຢືມນັ້ນ ໃຫ້ເພິ່ນຊິແທນເຮົາຢູ່ເດ້ ບັດເຮົາບໍ່ພໍ ເຮົາໄປເອົາ. ໂອ້ ແລ້ວຝົນຕົກ ເພິ່ນໃກ້ມາຊະແລ້ວນະ. ເອົ້າ ຂ້ອຍຢາກໃຫ້ເຈົ້າຂອບໃຈຜູ້ໃຫຍ່ເພິ່ນແດ່ ຂອບໃຈຜູ້ທີ່ເພິ່ນເຮັດເພິ່ນສ້າງເຮືອນໃຫ້ຊຸມເຈົ້ານີ້ ຂອບໃຈເພິ່ນແດ່ເດີ. ສາທຸ ອັນຜູ້ໃຫຍ່ໃຈດີ ໄວ້ເຮີດເຮີລູກວ່າ ເຂົາຢູ່ດີມີແຮງ ເຂົາເຈັບໄດ້ຄວາມໄຂ້ນະມີ ເຮີຢູ່ດີມີແຮງ ເຈັບໄຂ້ຍັງມີ ເຮີຢູ່ດີມີແຮງ ເຮີລ່ຳເຮີລວຍ ເຮີໂຊກເຮີໝານ ເຮີຫາເງິນຫາຄຳກໍເຮີ ຜູ້ລາເຂົາເຮີ ຜູ້ເຮີຂໍປານໄດ້. ໂດຍ ສາທຸ. ເອົ້າ ນີ້ແຫຼະນີ້ ອັນນີ້ກໍເຂົ້າເພິ່ນຊື້ໃຫ້. ໄປໃຫ້ວ່າມີຢູ່ເຂົ້າ ແຕ່ວ່າເພິ່ນຢາກໃຫ້ກິນເຂົ້ານາປີເບິ່ງ. ຕັ້ງອົກຕັ້ງໃຈເດ້ເຮີ້ຍ ເພິ່ນຊ່ວຍເຮົາແລ້ວກໍຫາເງິນຫາຄຳແດ່ ບັດນີ້ເບິ່ງດູ ເຮັດເຮືອນບໍ່ແມ່ນໜ້ອຍ ເບິດແສນປາຍພຸ້ນ. ໂດຍ ຂະໜາດວ່າເຮືອນຫຼັງບໍ່ໃຫຍ່ເດ້ນີ້. ຄິດມາຫາເອົາເດີບັດນີ້. ໂດຍ. ຢາກໄດ້ອັນໃດກໍເຮັດເອົາ ສ້າງເອົາ. ບ່ອນອັນນີ້ນະ ໃຫ້ນ້ອງເຕັ້ນນອນ ເຈົ້ານະນອນນີ້ເດີ ກັບບ່າວຕອຍເພິ່ນເດີ. ຄືນ້ອງເຕັ້ນກະນອນນີ້ແຫຼະ ບາດນີ້ແມ່ກໍພາກັນນອນພຸ້ນ ບາດນີ້. ຫາເງິນຫາຄຳໄດ້ແລ້ວຈັ່ງເກາະຈັ່ງຫ້ອຍອອກ ບາດນີ້. ໄວ້ອະນາຄົດນ້ອງເຕັ້ນນີ້ແຫຼະ ຜູ້ຊາຍເທື່ອເອົາເມຍແລ້ວກໍໄປນຳເມຍ. ບັດເພິ່ນແລ້ວແລ້ວຈ່າຍໃຫ້ເພິ່ນເດີ ເງິນເດີ. ເຮັດເຮຍໄດ້ ເບິດໄດ້ ບໍ່ໄດ້ມີໃຫ້ໄດ້ ບາດນີ້ຜູ້ໃຫຍ່ໃຈດີກໍເບິດເງິນສ່ຳນີ້ ພີ່ນ້ອງເອີຍ. ເພິ່ນຊ່ວຍກໍໄດ້ສ່ຳນີ້ກໍດີໄດ໋ ບາງຄົນນະໄດ້ແຕ່ເສົາກໍມີໄດ໋ ເຕັ້ນເອີຍ. ໂດຍ. ຜູ້ລາງຄົນນີ້ແມ່ບຸນກໍເຫັນຫຼາຍ ເພິ່ນເອົາເສົາມາກອງໄວ້ແລ້ວກໍບໍ່ໄດ້ມີໃຜເຮັດຕໍ່ ມັນຂຶ້ນຢູ່ກັບບຸນວາສະໜາ. ບາງເທື່ອນະ ເພິ່ນເອົາເສົາມາກອງໄວ້ແລ້ວ ກໍບໍ່ໄດ້ມີຫຍັງ ໄດ້ແຕ່ເສົາຫັ້ນແຫຼະ. ຜູ້ລາງຄົນກໍຕັ້ງຂຶ້ນແລ້ວກໍມີແຕ່ເສົາເກເລຢູ່ຫັ້ນແຫຼະ. ຜູ້ລາງຄົນມຸງແລ້ວກໍບໍ່ໄດ້ກໍ່. ມັນຂຶ້ນຢູ່ກັບບຸນວາສະໜາເຈົ້ານີ້ ຖືວ່າບຸນວາສະໜາຫຼາຍແລ້ວ ໄດ້ແລ້ວນີ້. ໄດ້ສ່ຳນີ້ກໍ ໂອ້ຍ ຍົກມືສຸດສໍ້ແລ້ວ ຫາໃສຊິໄດ້. ບໍ່ແມ່ນຊິງ່າຍໆ ເງິນຄຳກຳແກ້ວ ເພິ່ນກໍເຮັດງານຄືເຈົ້າຫັ້ນແຫຼະ ເຫັນບໍ່ ເຈົ້າໄປຫາ ເຈົ້າໄດ້ງ່າຍບໍ່ຊະ? ນັ້ນແຫຼະ ເພິ່ນກໍທຳງານ ແຕ່ເພິ່ນຢາກແບ່ງຢາກປັນເງິນເພິ່ນເປັນລາຄາ ເພິ່ນຢູ່ເມືອງນອກ 100 ມັນກໍໄດ້ 2 ລ້ານແລ້ວບາດນີ້. ເອົາ ຕາມນີ້ແຫຼະ ດຽວຊິລົງສ່ອງເບິ່ງຊ່າງກ່ອນ ໄປບອກຊ່າງລາວກ່ອນໄປ ຈັ່ງໃດຊິວ່າ ອັນ ເປັນໄດຄືອ່ອມໆຢູ່ແທ້ລະ ຊິວ່າໄດ້ໄປ. ນີ້ແຫຼະ ເຮືອນຊານກໍໄດ້ປັດກວາດ. ອ້າວ ບັດນີ້ຜູ້ຂວດເປົ່າກໍເກັບລົງໄປຈູດໄປເຜົາບາດນີ້. ໂດຍ. ຢາກໄດ້ຫຍັງກໍຄິດມາຫາເອົາເດີບາດນີ້. ນີ້ຂວດຕົວໃດເປົ່າມັນເກັບອອກເບິ່ງ ຊິລົງເບິ່ງຊ່າງເພິ່ນກ່ອນຄາວໜຶ່ງ. ຝາກເງິນໄວ້ເດີຊ່າງເອີຍ ເຮັດແລ້ວລະເອົານຳເພິ່ນເດີ. ຝາກໄວ້ໃຫ້ແລ້ວລ້ານໜຶ່ງແຫຼະ. ເຮົາບໍ່ຮູ້ວ່າເຮົາຊິໄດ້ມາອີກມື້ໃດ. ເດີຜູ້ ຂັງແບບນີ້ບໍ່? ຜູ້ໃດຜູ້ຊິເຮັດໃຫ້ຄັກກະຫຼີ. ໄປ ຝາກໄວ້ນຳເພິ່ນແລ້ວລ້ານໜຶ່ງ. ເຮັດຊ່ຳໄມ້ມັນມີຫັ້ນແຫຼະ ໄມ້ມັນບໍ່ພໍກະ ໄມ້ກໍມີແຕ່ເອົາຜ້າກະຈາດນັ້ນແຫຼະ. ແມ່ນ. ກໍໄດ້ວ່າດັງໄຟ ໂອ້ຍ ນີ້ກໍມາລື່ນແຕ່ເກົ່າແລ້ວນີ້. ໂອ້ຍ ແມ່ນຫັ້ນແຫຼະ. ຝົນຕົກມັນກໍບໍ່ຮົ່ວໃສ່ຫົວລະບາດນີ້ຫັ້ນນະ. ມີແຕ່ລາວແລ້ວ ລາວເຮັດ ອ້າວ ບາດນີ້ເນາະ. ລາວຢາກອັນດັງຢູ່ເທິງກໍໃຫ້ລາວອັນຕົບຂີ້ຕາໄຟເອົາບາດນີ້. ລາວກໍເອົາຂຶ້ນຕົບຢູ່ເທິງ. ແມ່ນ. ທາງຊ່າງເພິ່ນ ຫວ່ານກ້າແລ້ວບໍ່ ຊ່າງຜູ້ເສື້ອແດງນະ? ຍັງບໍ່? ຍັນວ່າຫວ່ານກ້າແລ້ວຊັ້ນດອກ. ເຮັດແລ້ວອັນນີ້ ຕໍ່ໂຕນີ້ຕິ ບາດນີ້ຕິ ຫຼັງເທິງຫົວນີ້ບໍ່? ໂອ້ ຫຼັງຄານໄປຫັ້ນ. ບໍ່ແມ່ນບໍ່ ຫຼັງເທິງຫົວນີ້? ຫຼັງປະຫັ້ນ. ເອົາ ຊັ້ນພີ່ນ້ອງ ໃຫ້ຊ່າງເພິ່ນເຮັດວຽກກ່ອນ ເງິນມີແຕ່ຝາກໄວ້ນຳນ້ອງເຕັ້ນແລ້ວເດີ ເຕັ້ນເດີ. ໂອ້ຍ ຂອບໃຈ. ໂດຍ ເອົາ ຂອບຄຸນຫຼາຍໆ ສຳລັບທຸກສິ່ງທຸກຢ່າງ. ໂດຍ ໂດຍ ເອົາ ຄລິບນີ້ລາພາຈາກ ພີ່ນ້ອງເອີຍ ສຳບາຍດີນະ ເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ພີ່ນ້ອງເນາະ ຖືວ່າສຳເລັດເສັດສິ້ນ ເຮືອນນ້ອງເຕັ້ນກໍຖືວ່າປິດຈັອບເລີຍພີ່ນ້ອງເອີຍ. ເຮົາກໍດີໃຈເນາະ ທີ່ວ່າເພິ່ນມີເຮືອນມີຊານຢູ່ເນາະ. ເຮົາກໍຊິຂໍຈົບຄລິບພີ່ນ້ອງ ຂອບຄຸນ FC ທຸກຄົນທີ່ຕິດຕາມ ແລ້ວກໍຄອຍໃຫ້ກຳລັງໃຈເນາະ. ຂອບຄຸນຜູ້ໃຫຍ່ໃຈບຸນທຸກທ່ານທີ່ໄວ້ວາງໃຈໃຫ້ເປັນສະພານບຸນໃຫ້. ເອົາ ຄລິບນີ້ກໍສ່ຳນີ້ລະພີ່ນ້ອງ. ອຳລາພາຈາກເນາະ ສະບາຍດີເດີ.